ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມເດີພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບບ່າວແພງ ກະຢູ່ໃນສວນສາລີເຂົ້າໂພດເດີພີ່ນ້ອງ, ເພາະວ່າຊ່ວງໄລຍະທີ່ຜ່ານມາເນາະ ເຮົາກະຖືວ່າຫັກສາລີສ່ວນໜຶ່ງ ຖືວ່າສຳເລັດໄປເປັນທີ່ຮຽບຮ້ອຍແລ້ວເນາະ, ດັ່ງທີ່ເຮົາໄດ້ແຈ້ງໄດ້ລົງໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ເຮົາກະຖືວ່າສຳເລັດສ່ວນນັ້ນເນາະ, ຫຼັງຈາກສຳເລັດສ່ວນນັ້ນແລ້ວ ເຮົາກະມາຕໍ່ອີກສ່ວນໜຶ່ງພີ່ນ້ອງ, ເພາະວ່າຊ່ວງນີ້ກະເປັນຊ່ວງລະດູການເນາະ ທີ່ວ່າເຮົາກຳລັງເກັບກ່ຽວຜົນຜະລິດສາລີແດ່ ແລ້ວກະເຂົ້າໄຮ່ເຂົ້ານາໄປພ້ອມພີ່ນ້ອງເນາະ. ເອົາເປັນວ່າຕອນນີ້ເນາະ ເຮົາກະຊິໃຫ້ພີ່ນ້ອງເຮົາໄດ້ເບິ່ງໜ້າວຽກຂອງເຮົາໃນມື້ນີ້ເນາະ ວ່າເຮົາຊິເຮັດອີ່ຫຍັງແດ່ເນາະ. ເພາະວ່າໃນມື້ນີ້ເນາະ ແພງກັບເມຍ ແລ້ວກະລູກຊາຍເນາະ ໄດ້ພາກັນມາແປງເສັ້ນທາງພີ່ນ້ອງ, ເສັ້ນທາງຢູ່ໃນໃຈກາງໄຮ່ເຂົ້າໂພດຫັ້ນແຫຼະພີ່ນ້ອງ, ເພາະວ່າເຮົາກະຕ້ອງໄດ້ເຮັດເສັ້ນທາງເນາະ ເພື່ອເອົາລົດຈັກພີ່ນ້ອງ, ຕ້ອງເອົາລົດຈັກ ອາໄສລົດຈັກຂົນສາລີເນາະ, ເພາະວ່າຄັນເຮົາຈະໃຊ້ແຮງເຮົາຢ່າງດຽວກະຢ້ານຊິບໍ່ລ່ອນບໍ່ໄຫວເນາະ, ເພາະວ່າມັນກະໄກແດ່ ໄກເລົ້າສາລີ ແລ້ວກະອີກຢ່າງດິນມັນກະຄ່ອນຂ້າງຊັນເນາະ, ແບກມາກະໂຄດເມື່ອຍພີ່ນ້ອງ. ເພາະສະນັ້ນແລ້ວເນາະ ເຮົາກະເລີຍໄດ້ເຮັດເສັ້ນທາງພີ່ນ້ອງ, ເຮັດເສັ້ນທາງລົດຈັກ ຖ້ຽວໜຶ່ງໄດ້ສອງເປົາ ຫຼືວ່າເປົາໜຶ່ງກະຍັງດີກວ່າເນາະ, ຍັງດີກວ່າທີ່ວ່າເຮົາແບກ ແລ້ວກະເຮັດໃຫ້ເຮົາແລ້ວໄວກວ່າ ດັ່ງທີ່ພີ່ນ້ອງເຮົາເຄີຍເຫັນໃນຄລິບທີ່ຜ່ານມາຫັ້ນແຫຼະພີ່ນ້ອງ. ແລ້ວກະຕອນນີ້ເນາະ ແພງກັບເມຍ ແລ້ວກະລູກຊາຍກະໄດ້ເລີ່ມເຮັດມາຮອດໄລຍະໜຶ່ງແລ້ວເນາະ, ແຕ່ວ່າຕອນນີ້ກະຊິໃຫ້ເບິ່ງເນາະ ບ່ອນທີ່ວ່າເຮົາເຮັດເສັ້ນທາງພີ່ນ້ອງ. ເຮົາມາສ້ອມແປງເສັ້ນທາງເກົ່າເນາະພີ່ນ້ອງ, ທີ່ຈິງເຮົາເຮັດແຕ່ປີກາຍແລ້ວເນາະ, ເຮົາເຮັດແຕ່ປີກາຍ ຂົນແຕ່ປີກາຍແລ້ວ ແລ້ວກະຫຍ້າມັນກະຂຶ້ນສູງເນາະ, ເຮົາກະໄດ້ຖາງໄດ້ປັບດິນ ບ່ອນທີ່ວ່າດິນມັນເຈື່ອນ ນ້ຳມັນເຊາະ ດິນເຈື່ອນເປັນຮອຍເປັນຂຸມເນາະ, ເຮົາກະເລີຍມາສ້ອມແປງພີ່ນ້ອງ. ເອົາເປັນວ່າຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ເອົາພີ່ນ້ອງເນາະ, ອັນນີ້ກະຄືເປັນເສັ້ນທາງລົດຈັກທີ່ວ່າເຮົາຈະໃຊ້ໃນການຂົນສາລີເຂົ້າໂພດພີ່ນ້ອງ. ນີ້ສັງເກດເບິ່ງ ເຮົາກະຍັງບໍ່ທັນໄດ້ຫັກເທື່ອເນາະ, ເພາະວ່າສ່ວນທີ່ຜ່ານມາເຮົາກະໄດ້ຫັກຢູ່ໃນສ່ວນລຸ່ມເນາະ, ຍັງອີກສ່ວນໜຶ່ງບ່ອນນີ້ເນາະ ເຮົາກະເລີ່ມມາປັບປຸງແປງເສັ້ນທາງນີ້. ເຮົາກະລອງເອົາລົດຈັກມາຮອດເຄິ່ງທາງແລ້ວ ບ່ອນທີ່ວ່າເຮົາແປງແລ້ວເນາະ. ສ່ວນຟາກນີ້ພີ່ນ້ອງ ກະຄືເມຍກຳລັງຖາງຫຍ້າເນາະ, ສ່ວນແພງເອງກະໄດ້ເອົາອັນນີ້ເນາະ ເອົາຈົກມາຂຸດເນາະ ມາປັບມາແປງບ່ອນທີ່ວ່າມັນເປັນຂຸມຈັ່ງຊີ້ເນາະ, ຢ້ານລົດມັນຂຶ້ນບໍ່ໄດ້ ເຮົາກະເລີຍເອົາຈົກມາແປງພີ່ນ້ອງ. ແລ້ວກະສ່ວນຕົວນ້ອຍໆນີ້ກະຄືລູກຊາຍຂອງຂ້ອຍເອງເນາະພີ່ນ້ອງ, ຂ້ອຍກັບເມຍກະມີລູກຊາຍຢູ່ຜູ້ໜຶ່ງເນາະ. ແລ້ວກະຕອນນີ້ກະໄປນຳຢູ່ໃນໄຮ່ໃນສວນ ເພາະວ່າຢູ່ບ້ານກະບໍ່ມີຄົນເອົາ ບໍ່ມີຄົນເບິ່ງແຍງດູແລພີ່ນ້ອງເນາະ. ຄັນວ່າຄືຢູ່ໃນເມືອງເນາະ ເຂົາເຈົ້າກະໄດ້ສົ່ງເຂົ້າໂຮງຮຽນແລ້ວເນາະ, ເພາະວ່າເພິ່ນກະໄດ້ 3 ປີແລ້ວ, ແຕ່ວ່າຢູ່ບ້ານນອກບ້ານນາ ເຂດຊົນນະບົດເຮົາຈັ່ງຊີ້ກະ ການພັດທະນາທາງດ້ານການສຶກສາກະບໍ່ຄ່ອຍທົ່ວເຖິງເນາະ. ກະຍັງບໍ່ທັນໄດ້ເຂົ້າໂຮງຮຽນເທື່ອ. ທີ່ຈິງຄັນຢູ່ໃນເມືອງກະໜ້າຈະໄດ້ເຂົ້າແລ້ວ ເພາະວ່າກະໄດ້ອາຍຸ 3 ປີແລ້ວພີ່ນ້ອງ, 3 ປີປາຍເນາະ. ຄັນຢູ່ໃນເມືອງກະຄືຊິໄດ້ເຂົ້າໂຮງຮ່ຳໂຮງຮຽນ, ແຕ່ອັນນີ້ເນື່ອງຈາກຢູ່ບ້ານນອກບ້ານນາເນາະ. ແຖວນີ້ກະຄືເສັ້ນທາງທີ່ວ່າເຮົາແປງຍັງບໍ່ທັນແລ້ວພີ່ນ້ອງ, ເມຍກໍກຳລັງຖາງ, ສ່ວນຂ້ອຍກະຊິເປັນຜູ້ເອົາຈົກເນາະ ໄປປັບໄປຂຸດຖົມດິນບ່ອນທີ່ມັນເປັນຮອຍເປັນຂຸມພີ່ນ້ອງ. ແຕ່ລະປີເຮົາຕ້ອງໄດ້ປັບປຸງທຸກປີເລີຍເນາະພີ່ນ້ອງ ເພື່ອຄວາມສະດວກສະບາຍເນາະ ແລ້ວກະເພື່ອຄວາມວ່ອງໄວທັນໃຈໃນການຂົນຜົນຜະລິດເຂົ້າໂພດຂອງເຮົາພີ່ນ້ອງ. ຖ້າເຮົາຈະອາໄສແຕ່ແຮງງານຄົນກະຖືວ່າ ໂອ້ຍ ຢ້ານຊິບໍ່ລ່ອນພີ່ນ້ອງ. ເຮົາກະຕ້ອງໄດ້ເຮັດເສັ້ນທາງລົດຈັກເນາະ ໄປໃຫ້ມັນທົ່ວເຖິງບ່ອນທີ່ວ່າລົດຈັກສາມາດໄປໄດ້ຫັ້ນລະພີ່ນ້ອງ. ສ່ວນທາງພຸ້ນເນາະພີ່ນ້ອງ ປີກາຍເຮົາກະເຮັດມາສຸດແຖວນີ້ພີ່ນ້ອງ ແລ້ວກະປີນີ້ເຮົາກະຊິໄດ້ຕໍ່ໃຫ້ມັນສຸດຈຳສວນຂອງເຮົາເລີຍພີ່ນ້ອງ. ໃຫ້ມັນສຸດບ່ອນທີ່ວ່າລົດສາມາດໄປໄດ້ເລີຍເນາະພີ່ນ້ອງ ເພາະວ່າເຮົາກະຊິເຮັດໃຫ້ມັນສະດວກສະບາຍຂຶ້ນເນາະ ເທື່ອລະໜ້ອຍເທື່ອລະກ້າວໄປເນາະ. ເປັນວ່າຕອນນີ້ເນາະ ເຮົາກະຊິພາພີ່ນ້ອງເຮົາເຮັດວຽກເຮັດການຂອງເຮົາເລີຍພີ່ນ້ອງ. ເນາະພີ່ນ້ອງເນາະ ດຽວນີ້ເຮົາກໍໄດ້ແປງເສັ້ນທາງ ຍັງອີກໜ້ອຍໜຶ່ງເນາະພີ່ນ້ອງ. ຕອນນີ້ກໍໃຫ້ເມຍເນາະ ເປັນຜູ້ຖາງຫຍ້າເນາະ ຕັດຕົ້ນສາລີໄວ້ເປັນບ່ອນເນາະ. ສັງເກດກະຊິເຫັນທາງພຸ້ນເນາະພີ່ນ້ອງ ກະໃຫ້ເມຍຕັດຕົ້ນສາລີໄວ້ເປັນບ່ອນ. ຫຼັງຈາກນັ້ນເນາະ ຂ້ອຍກະຊິໄດ້ເປັນຜູ້ເອົາຈົກມາໄປປາບໄປແປງໃຫ້ມັນເປັນທາງຈັ່ງຊີ້ພີ່ນ້ອງ ເພາະວ່າທາງນີ້ເນາະ ເຮົາກະໄດ້ແປງມາລຽບຮ້ອຍແລ້ວເນາະພີ່ນ້ອງ. ນີ້ລົດຈັກກະລອງເອົາລົດຈັກລົງມາຮອດຢູ່ໃກ້ໆບ່ອນເຮົາຢູ່ແລ້ວເນາະພີ່ນ້ອງ. ອີກຈັກໜ້ອຍມັນກະຈະສຸດ ແລະກະຊິສຳເລັດແລ້ວເນາະພີ່ນ້ອງ. ຕອນນີ້ເຮົາກະຊິເອົາຈົກໄປຂຸດເລີຍພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການເຮັດເສັ້ນທາງລົດຈັກເພື່ອຂົນສາລີໃນມື້ນີ້ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ ບ່ອນນີ້ກໍຄືຈຸດສິ້ນສຸດພີ່ນ້ອງ ຈຸດສິ້ນສຸດທີ່ວ່າລົດຈັກເຮົາມາຮອດຈອດເຖິງ ເພາະວ່າແຖວນີ້ມັນກະໃກ້ໆບ່ອນເຮົາຈະເອົາສາລີມາໃສ່ແລ້ວເນາະພີ່ນ້ອງ. ນີ້ ທາງລຸ່ມໃຕ້ພຸ້ນກະເປັນສວນຂອງເຂົາເຈົ້າເນາະ ສວນຂອງບ່າວແພງກັບເມຍກະມາຮອດແຖວນີ້ພີ່ນ້ອງ ຢູ່ສຸດບ່ອນກົກໄມ້ຕົ້ນນັ້ນເນາະພີ່ນ້ອງ. ເຮົາກະຊິແບກແຖວນັ້ນມາໃສ່ຢູ່ຈຸດນີ້ພີ່ນ້ອງ. ສາລີກະເລີ່ມແຫ້ງແລ້ວເນາະ ເລີ່ມຫ່ຽວເລີ່ມແຫ້ງແລ້ວພີ່ນ້ອງ ເພາະວ່າຖ້າເຮົາຊິຮັກໄວ້ເນາະ ຄືທີ່ເຄີຍເວົ້າຜ່ານມາແລ້ວພີ່ນ້ອງ ສົມມຸດເຮົາຮັກໄວ້ເນາະ ເຮົາບໍ່ທັນໄດ້ຂາຍອອກຈັ່ງຊີ້ ເຮົາມາປະຢູ່ເລົ້າສາລີ ມັນອາດຊິເຮັດໃຫ້ສາລີຂອງເຮົາເນາະ ເມັດສາລີມັນໂມກມັນດຳພີ່ນ້ອງ. ເວລາເຮົາໄປຂາຍອອກຄ່ອນຂ້າງຍາກເນາະ ເຂົາກະຊິບໍ່ເອົາຊ້ຳເນາະ. ເພາະສະນັ້ນເຮົາຈຶ່ງໄວ້ໃຫ້ມັນແຫ້ງຄາຕົ້ນຈັ່ງຊີ້ເນາະ ເວລາເຮົາຂາຍມັນຈຶ່ງໄດ້ລາຄາຄ່ອນຂ້າງດີພີ່ນ້ອງເນາະ. ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ. ຫຼັງຈາກນີ້ເຮົາກະຊິລອງເອົາລົດຈັກຂອງເຮົາລົງມາຮອດຈຸດນີ້ເບິ່ງເນາະພີ່ນ້ອງ. ຫຼັງຈາກນັ້ນເຮົາຊິຂຶ້ນໄປວ່າມັນຊິໄດ້ຢູ່ບໍ່ເນາະ. ຄັນບ່ອນໃດທີ່ວ່າມັນຂຶ້ນບໍ່ໄດ້ ເຮົາກະຊິປັບຊິປ່ຽນຕື່ມເນາະ ຊິຂຸດຊິປັບໃຫ້ມັນພຽງລົງກວ່ານີ້ເນາະ. ເອົາເປັນວ່າເຮົາຊິລອງເອົາລົດຈັກຂອງເຮົາກ່ອນພີ່ນ້ອງ ລອງລົງມາພີ້ກ່ອນເນາະ. ເອົາເນາະພີ່ນ້ອງ ຕອນນີ້ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ພ້ອມທີ່ຈະເອົາສາລີບັນທຸກໃສ່ລົດຈັກແລ້ວ. ຖ້າມື້ໃດເຮົາຮັກ ເຮົາກໍຊິເອົາລົດຈັກຂອງເຮົາໄປຂົນເລີຍພີ່ນ້ອງ. ເພາະວ່າຕອນນີ້ເນາະ ລົດຈັກຂອງເຮົາກໍມາຮອດຈຸດທີ່ວ່າເຮົາແປງສຳເລັດລຽບຮ້ອຍ ນີ້ ກໍຖືວ່າສຳເລັດໂອເຄພີ່ນ້ອງ ລົດກໍສາມາດມາໄດ້ດ້ວຍຄວາມສະດວກສະບາຍ. ຕໍ່ໄປກະເວລາເຮົາຮັກເນາະ ເຮົາກະຊິເອົາລົດຈັກຂອງເຮົາລົງມາປະພີ້ເນາະ ເຮົາກະຊິຮັກແຖວບໍລິເວນແຖວນີ້ໃຫ້ມັນເຕັມເປົາ. ຫຼັງຈາກນັ້ນເນາະ ເຮົາກໍຈຶ່ງຊິໄດ້ເອົາມາໃສ່ຢູ່ໃນລົດຈັກ ພ້ອມໄປສົ່ງໄວ້ເນາະ ໄປເກັບມ້ຽນຢູ່ໃນເລົ້າສາລີເລີຍພີ່ນ້ອງ. ກໍຖືວ່າໂອເຄແລ້ວເນາະ. ເອົາເນາະພີ່ນ້ອງເນາະ ສຳລັບໜ້າວຽກຂອງເຮົາ ກິດຈະກຳປະຈຳວັນຂອງເຮົາພາຍໃນມື້ນີ້ກໍຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ. ຕອນນີ້ເນາະພີ່ນ້ອງ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງເນາະ, ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ຫຼືວ່າພີ່ນ້ອງຕ່າງແດນເນາະ, ໂດຍສະເພາະກໍຄືພີ່ນ້ອງຝັ່ງເມກາ ຫຼືວ່າເກົາຫຼີ ຍີ່ປຸ່ນ ພະມ້າ ການາດາ ຈັ່ງຊີ້ເນາະ, ກໍຢ່າລືມເນາະ ກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງເນາະ. ເພາະວ່າຊ່ອງຂອງເຮົາກໍເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນລະພີ່ນ້ອງ, ໂດຍສະເພາະກໍຄືວິຖີຊີວິດຂອງຊົນເຜົ່າກຶມມຸຢູ່ທາງພາກເໜືອປະເທດລາວເນາະພີ່ນ້ອງ. ໂດຍສະເພາະກະຢູ່ໃນແຂວງອຸດົມໄຊພີ່ນ້ອງເນາະ, ກະສ່ວນຫຼາຍກະຊົນເຜົ່າກຶມມຸຈັ່ງຊີ້ນະພີ່ນ້ອງ, ກະເຮັດໄຮ່ເຮັດນາເຮັດຮົ້ວເຮັດສວນເນາະ. ເຮົາກະຊິໄດ້ເກັບພາບບັນຍາກາດເຫຼົ່ານັ້ນເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມວິຖີຊີວິດເນາະ. ພົບກັນໃໝ່ຢູ່ໃນຄລິບໜ້າ, ສຳລັບມື້ນີ້ກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.